ຕົວໃຫຍ່ ໂອ້ ຫຼຸດເລີຍ ໃຫຍ່ສຸດແລ້ວ ປາສ່ຳນີ້ສຳລັບຫ້ວຍນີ້. ໃສ່ ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຂອງເຮົາ. ສຳລັບວັນນີ້ຂ້ອຍກໍພາຢູ່ນ້ອງໆເຂົ້າຫ້ວຍ ຊິອອກໄປຫາກິນ, ແຕ່ວ່າເຮົາໄປຫາກິນວັນນີ້ ເຮົາຊິແບ່ງເປັນສອງທີມ ໃຫ້ເບົາຍຸບກັບນ້ອງແຍກໄປນຳກັນ ແລ້ວກໍຂ້ອຍກັບນ້ອງເອື້ອຍໄປນຳກັນ. ແລ້ວເບົາຍຸບມີຫຍັງຢາກເວົ້າກັບພີ່ໆ FC? ເບົາຍຸບກໍຢາກໃຫ້ພີ່ໆ FC ເຂົ້າມາໃຫ້ກຳລັງໃຈຊ່ອງຂອງເບົາຍຸບ, ເຂົ້າມາເບິ່ງມາຊົມຄລິບຂອງເບົາຍຸບ ເພື່ອໃຫ້ມີກຳລັງໃຈໃນການເຮັດຄລິບ. ກໍຢາກຂໍໃຫ້ FC ເຂົ້າໄປຕິດຕາມຊ່ອງຂອງເບົາຍຸບ ເພາະວ່າເບົາຍຸບກໍກຳລັງເຮັດຄລິບ ຈາກນີ້ເປັນຕົ້ນໄປນີ້ກໍຕໍ່ເນື່ອງ ປ່ອຍຄລິບທຸກວັນໃຫ້ທຸກຄົນໄດ້ຊົມໄດ້ເບິ່ງ. ຖ້າວ່າໃຜມັກການທຳມາຫາກິນຂອງເພິ່ນ ກໍສາມາດເຂົ້າໄປຊົມໄປເບິ່ງ ໃຫ້ກຳລັງໃຈໃຫ້ຊ່ອງເພິ່ນແດ່. ຊື່ຊ່ອງນີ້ແມ່ນເບົາຍຸບ ເປັນພາສາໄທ. ແລ້ວເຮົາກໍຊິບໍ່ເວົ້າຫຼາຍຢ່າຫ່າງ ມີແຕ່ເຮົາໄປເບິ່ງໄປລຸ້ນນຳກັນ ວ່າເຮົາຊິໄດ້ອີ່ຫຍັງແດ່ສຳລັບໜຶ່ງວັນວັນນີ້ເຮົາອອກຫາກິນ. ດຽວກ່ອນທີ່ເຮົາຈະໄປໃສ່ມອງນ້ອຍນີ້ ເຮົາເອົາໂຕງອັນນີ້ມາໃສ່ໃນວັງໂຕນີ້ ເພາະວ່າວັງອັນນີ້ນີ້ປາຄ່ອນຂ້າງຫຼາຍ. ທີ່ຈິງນີ້ໂຕງໂຕນີ້ນີ້ເຮົາຕ້ອງໃສ່ບ່ອນນ້ຳໄຫຼ ໃສ່ບ່ອນນ້ຳໄຫຼ ແຕ່ວ່ານ້ຳສາຍນີ້ນີ້ນ້ຳຄ່ອນຂ້າງຫຼາຍ ແລ້ວກະມັນໄຫຼແຮງ ເຮົາກໍເລີຍຕັດສິນໃຈໃສ່ໂຕງໂຕນີ້ໃນວັງອັນນີ້ເລີຍ ບ່ອນນ້ຳຕື້ນໆ ເຮົາໃສ່ຢູ່ນີ້ ໃສ່ໄວ້. ຖ້າວ່ານ້ຳມັນລົດນ້ອຍກວ່ານີ້ ເຮົາສາມາດໃສ່ບ່ອນນ້ຳໄຫຼເລີຍ ລັກສະນະຄືໃສ່ນີ້ແຫຼະ. ອັນນີ້ເປັນຂອງທີ່ເດຝາກມາໃຫ້ ເພິ່ນຝາກມາໃຫ້ກໍດົນແລ້ວ ແຕ່ວ່າເຮົາຍັງບໍ່ທັນເອົາໄປນຳໃຊ້. ກໍຄືວັນນີ້ແຫຼະເປັນວັນທຳອິດທີ່ເຮົາເອົາລອງມາໃຊ້ ວ່າມັນຈະໄດ້ຜົນຫຼືບໍ່. ອັນນີ້ເບື້ອງປາກມັນ ປາກເບື້ອງເຮົາໃສ່ໄວ້ບ່ອນນ້ຳໄຫຼ. ແຕ່ວ່າຂອງເຮົານີ້ ເຮົາຈະໃສ່ເຫຍື່ອອີກ ໃສ່ເຫຍື່ອເຂົ້າໄປໃນກາງໂຕງອັນນີ້. ເຫຍື່ອທີ່ເຮົາຈະໃສ່ນີ້ແມ່ນມັນຕົ້ນ ມັນຕົ້ນກັບອັນ ຮຳອ່ອນ ອັນນີ້ຮຳອ່ອນ. ແມ່ນມັນຕົ້ນ ມັນຕົ້ນທີ່ເຮົາຕຳແລ້ວ ເຮົາຕຳໝຸ່ນ ເຮົາຊົມໃຫ້ມັນເຂົ້າກັນ ລະຫວ່າງມັນກັບຫຳອ່ອນ. ຖົງຢາງທີ່ເຮົາຍັດໃສ່ໂຕອັນນີ້ນີ້ ໃຫ້ເຮົາມ້ຽນໄວ້ທີ່ນີ້. ເຮົາກັງວົນຢ້ານວ່າກະປູມັນກັດອັນໂຕ່ງຫັ້ນ ເພາະວ່າຫຸກຊາຍຫ້ວຍນ້ອຍນີ້ສ່ວນຫຼາຍກະປູຫຼາຍ. ມື້ອື່ນນີ້ເຮົາບໍ່ຢ້ານ ຄືເຮົາໃສ່ມອງຄືກັນ ໃສ່ມອງນ້ອຍ ຖ້າວ່າເຮົາໃສ່ຂ້າມຄືນນີ້ ເຮົາມາຢາມນີ້ ປາທີ່ມັນຖືກມອງອີ່ຫຍັງກະກະປູແຫຼະກັດກິນ ແລ້ວກະມອງອີ່ຫຍັງກະຈີກ. ເຮົາໃສ່ແບບນີ້ ຢ້ານວ່າມັນລະລາຍໃນນ້ຳ ມັນລະເຫີຍອອກເບິດ ເພາະວ່າເຮົາຊອກກະຕຸກເມື່ອກີ້ນີ້ ເຮົາບໍ່ເຫັນ ບໍ່ມີກະຕຸກ. ຖ້າວ່າມີກະຕຸກສະບາຍ ເຮົາຍັດໃສ່ກະຕຸກ. ເອົາປາເອົາເກືອເພີ່ມ. ອັນນີ້ສົ້ນເບື້ອງລຸ່ມ ມັດໃສ່ຫີນເລີຍ ແລ້ວກະວາງໄວ້ໃນພື້ນນ້ຳ ເອົາຫີນມາເຕັງອີກ. ນ້ຳມັນໄຫຼຄ່ອນຂ້າງແຮງ ເຮົາຕ້ອງເອົາຫີນເຕັງຫຼາຍໆ. ຖ້າວ່າເຮົາບໍ່ເຕັງຫຼາຍນີ້ ມີໂອກາດມັນພັດໄປອັນໂຕ່ງຂອງເຮົາ. ໃສ່ໄມ້ຕົວນີ້ຊະ. ປາກແລ້ວ ປາກທີ່ມີໂອກາດປາຈະເຂົ້າໄປໃນ. ສ່ວນໂຊນເບື້ອງລຸ່ມນີ້ ເຮົາເອົາຫີນມາເຕັງແລ້ວ ແລ້ວເຫຍື່ອທີ່ເຮົາໃສ່ນີ້ແມ່ນເຮົາໃສ່ແຕ່ຕາກອັນນີ້ກ່ອນ ແຕ່ຕາກມາໃສ່ ແລ້ວກະໃສ່ຮອດພຸ້ນເລີຍ. ເຮົາວາງລົງເຫຍື່ອ ແລ້ວກະເຮົາເອົາຫີນມາເຕັງເລີຍ ບໍ່ໃຫ້ມັນກະຈາຍອອກຫຼາຍ. ເຮົາຍັດເບື້ອງກົ້ນມັນອີກ ເພາະວ່າເບື້ອງນີ້ຍັງບໍ່ທັນມີເຫຍື່ອ. ຕອນນີ້ເຮົາໃສ່ໄວ້ໂຕ່ງກັນແລ້ວ ແຕ່ເຮົາຊິຍ່າງລົງ ລົງໄປໃສ່ມອງນ້ອຍແຕ່ລຸ່ມພຸ້ນແຫຼະ ແລ້ວຈຶ່ງຄ່ອຍກັບມາຢາມ. ໃຊ້ເວລາການດັກໄວ້ອັນນີ້ນີ້ປະມານ 2 ຊົ່ວໂມງ ຫຼືວ່າ 3 ຊົ່ວໂມງ ເອົາມາຢາມ. ເຄື່ອງນີ້ແມ່ນຂ້ອຍເອງເຈະ ເພາະວ່ານ້ອງເອື້ອຍນີ້ເກັບຜັກຕາມແຄມ ຂ້ອຍນີ້ເປັນຜູ້ຫາປາ. ໄມ້ທີ່ຂ້ອຍຈັບອັນນີ້ນີ້ແມ່ນຄັນມອງນ້ອຍ ເຮົາຕັດເອົາມາແຕ່ເທິງ. ເອົາໃບໄມ້ດ້ວຍມືເປົ່າ ເພາະວ່າພ້ານີ້ແມ່ນນ້ອງແງ່ກັບນ້ອງຍູບຜູ້ເອົາໄປໃຊ້ ພວກເຮົານີ້ບໍ່ໄດ້ໃຊ້ພ້າ. ເຄື່ອງນີ້ແມ່ນເຮົາໄວ້ຢູ່ນີ້ ເພາະວ່າຈັກໜ້ອຍເຮົາກໍກັບມາຢູ່ນີ້ຫັ້ນແຫຼະ ເອົາອັນໃບຕອງມາປົກໄວ້ ຢ້ານວ່າຝົນຕົກ. ອັນນີ້ແຫຼະ ເຮົາຊິເອົາແຕ່ມອງນ້ອຍກັບຄັນອັນນີ້ ເອົາແຕ່ສອງຢ່າງອັນນີ້ໄປ ເອົາໄວ້ກັບບ່ອນສູງໆ ບໍ່ໃຫ້ມີມົດອີ່ຫຍັງມາກັດມາກິນ. ເຮົາຍ່າງລົງແຕ່ເທິງກະຮອດຈຸດນີ້ແຫຼະ ຈຸດທີ່ເຮົາເລີ່ມໃສ່ມອງຂຶ້ນເທິງ. ອຸປະກອນການຫາປາກໍມີແຕ່ມອງນ້ອຍນີ້ແຫຼະ. ຍ່ສຸດແລ້ວ ປາສ່ຳນີ້ ສຳລັບຫ້ວຍນີ້. ຜ່ານມາເຮົາບໍ່ເຄີຍໄດ້ເດ້ ຄັ້ງນີ້ແຫຼະ ຄັ້ງທີ່ເຮົາໄດ້ປາໃຫຍ່ສຸດ. ມັນຫຼຸດ ເພາະວ່າມັນບໍ່ຖືກກັບຕາມອງ. ສ່ຳປາຫ້ວຍໃຫຍ່ເນາະ ໂຕນີ້ໃຫຍ່ສຸດສຳລັບຫ້ວຍນ້ອຍ ປາແກ້ມແດງ. ຕອນນີ້ນີ້ເຮົາມາກະຮອດຈຸດທີ່ເຮົາໄວ້ເຄື່ອງແລ້ວ. ແຕ່ວ່າຈຸດທີ່ເຮົາຈະພັກທ່ຽງນະ ເຮົາຍັງບໍ່ທັນຮູ້ວ່າເຮົາຊິພັກທ່ຽງບ່ອນໃດ, ແຕ່ເຮົາຍ່າງໄປເບິ່ງບ່ອນໃດເໝາະສົມ ຈຶ່ງຄ່ອຍພັກ. ສົງໄສບໍ່ມີຫຍັງຖືກແລ້ວພີ່ນ້ອງເອີຍ. ບໍ່ມີຫຍັງຖືກເລີຍ. ຫຼືວ່າປາມັນຢ້ານບໍ່ ເພາະວ່າມັນບໍ່ຄຸ້ນເຄີຍກັບອັນນັ້ນ ໂປ່ງໂຕນີ້ ມັນເບິ່ງແຕ່ແປກໆ ມັນບໍ່ກ້າເຂົ້າ. ຖ້າວ່າເຮົາໃສ່ໄວ້ເປັນມື້ສອງມື້ ມັນໜ້າຈະຄຸ້ນເຄີຍ. ແຕ່ວ່ານີ້ນີ້ເຮົາໃສ່ໄວ້ໜ້າຈະໄດ້ 3 ຊົ່ວໂມງກວ່າ. ໃສ່ໄວ້ເລີຍ ໃສ່ໄວ້ ບັດເຮົາກັບຈັກໜ້ອຍຈຶ່ງຄ່ອຍປູ. ເພາະວ່ານ້ຳອັນນີ້ຫຼຸດລົງນີ້ ເຮົາຊິໄປໃສ່ຕາມນ້ຳໄຫຼເລີຍ, ແຕ່ວ່າຕອນນີ້ນ້ຳຍັງຫຼາຍ ກໍເລີຍໃສ່ໄວ້ໃນວັງອັນນີ້. ສຳລັບຜົນງານທີ່ເຮົາໄດ້ວັນນີ້ກໍໄດ້ແຕ່ສ່ຳນີ້. ອັນນີ້ແມ່ນປາກັງທີ່ບ່າວຍຸບກັບນ້ອງແຍກໄດ້. ສ່ວນປານີ້ນີ້ຂ້ອຍ ມື້ນີ້ນີ້ໄດ້ບໍ່ຫຼາຍ ໄດ້ໜ້ອຍໜຶ່ງເນາະ ເກືອບຊິບໍ່ໄດ້ອາຫານທ່ຽງຊ້ຳ. ອັນນີ້ກໍມີແຕ່ເຮົາຊິເຮັດກິນຢູ່ນີ້ເບິດເລີຍ. ໂອ້ຍ ຍັງເຫຼືອໂຕໜຶ່ງນີ້ ເຮັດກິນຢູ່ນີ້ ເພາະວ່າເຮົາໄດ້ບໍ່ຫຼາຍ ບໍ່ໄດ້ເອົາເມືອບ້ານ. ຄັນເອົາເມືອບ້ານໄດ້ກໍມີແຕ່ໜໍ່ໄມ້ກັບຜັກກູດນີ້ແຫຼະ. ຜັກກູດນີ້ເຮົາໄດ້ຫຼາຍ ເຮົາເອົາອອກອີກຈາກກະຖົງເມື່ອກີ້ ເພາະວ່າເຮົາເອົາອອກບໍ່ເບິດ. ມີແຕ່ເຮົາຊິຍັດຄືນໃສ່ຖົງຢາງສີດຳອັນນີ້ ຍັດຄືນ ຈົ່ງໄວ້ແຕ່ສ່ຳເຮົາເຮັດກິນຢູ່ນີ້. ໜໍ່ໄມ້ເຮົາກໍຍັດຄືນເລີຍ. ອັນນີ້ແມ່ນຜົນງານຂອງບ່າວຍູບ ເພິ່ນໄປເອົາອັນໜໍ່ໄມ້ໄຜ່ໄມ້ພຸງ. ສວນຂອງເຮົາກໍໄດ້ແຕ່ສ່ຳນີ້. ອັນນີ້ກໍຂອງອາເຕື້ອຍ ເພິ່ນເກັບຜັກກູດກັບໜໍ່ໄມ້. ຂອງເຮົາກໍມີແຕ່ປານີ້. ໜໍ່ໄມ້ໄຜ່ອັນນີ້ແມ່ນເຮົາເຮັດກິນຢູ່ນີ້ ສົມກັບອັນແຈ່ວໂຕນີ້ ແລະ ສ່ວນທີ່ເຫຼືອນີ້ເຮົາເອົາເມືອບ້ານ. ເອົາເມືອບ້ານກະຫຼາຍເນາະ ເພາະວ່າບ່າວຍູບເພິ່ນໄດ້ຫຼາຍ. ສ່ວນປານີ້ເຮົາເຮັດກິນເບິດເນາະ ກຳລັງຕົ້ມນະ ຕົ້ມປາແລ້ວກະໃສ່ຜັກກູດ. ລາມໜໍ່ໄມ້ໄຜ່ນີ້ແມ່ນໃຫ້ບ່າວຍູບຈັດການ. ໃສ່ ເຮົາຊິນັ່ງກິນເຂົ້ານີ້ແມ່ນບ່ອນເຮົາຈູດໄຟນີ້. ຟືນນີ້ເຮົາຍ້າຍແລ້ວ ຍ້າຍໄປໄວ້ຢູ່ຫັ້ນ ເພາະວ່າບ່ອນນີ້ນີ້ມັນພຽງໜ້ອຍໜຶ່ງ ສາມາດເຮົານັ່ງກິນເຂົ້າໄດ້. ສຳລັບອາຫານຕອນທ່ຽງຂອງພວກເຮົາກະເບິດແຕ່ສ່ຳນີ້ລະ ລາມໜໍ່ໄມ້ໄຜ່ ແລ້ວກະຕົ້ມປາ ຕົ້ມຜັກກູດ ເຂົ້າໜຽວປົນມັນ ກະປີກ້ວຍ. ເດັກເຮົາກະມານັ່ງຮ່ວມພານຳກັນ ກິນເຂົ້າທ່ຽງຢູ່ແຄມນ້ຳນີ້ແຫຼະ ເພາະວ່າເຮົາກິນກະຕາມຫ້ວຍຕາມຮ່ອງ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ ມາ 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 ກິນເຂົ້າ ທ່ຽງນຳກັນ ກິນເຂົ້າທ່ຽງຊ່ວງ 2 ໂມງ. ເຮົາເຮັດອາຫານການກິນຄ່ອນຂ້າງຊ້າ. ນນີ້ນີ້ປະມານ ໄດ້ປາກໍບໍ່ຫຼາຍ. ນອນໄມ້ໄຜ່ ຫຼືວ່າຊາວລາວເອີ້ນວ່າດ້ວງ ໄທເຂົາເອີ້ນວ່ານອນໄມ້ໄຜ່ ຫຼືວ່າດ້ວນ. ເຂົາຢູ່ເຖິງຫຼາຍໆຢູ່ ໃນບ້ານຄົນໜຶ່ງ. ມັນເດ້ ປາກັງ. ເຂົ້ານີ້ເຫຼືອໜ້ອຍໜຶ່ງ ສ່ວນຂອງກິນນີ້ບໍ່ເຫຼືອ ເບິດກ້ຽງເລີຍ ກໍສ່ຳພໍດີກິນ. ຕອນນີ້ພວກເຮົາກໍຊິກຽມເຄື່ອງຂອງ ຍ່າງກັບບ້ານເລີຍເນາະ ບໍ່ໄດ້ອອກໄປຫາປາຕໍ່.